ວິທະຍາໄລສັນຕິບານປະຊາຊົນເລກ 2 ແຂວງຈຳປາສັກ ຈັດພິທີປາຖະກະຖາວັນສ້າງຕັ້ງກຳລັງປ້ອງກັນຄວາມສະຫງົບຄົບຮອບ 64 ປີ ຄືວັນທີ 5 ເມສາ ປີ 1961 ຫາ 5 ເມສາ 2025 ຢູ່ທີ່ສະໂມສອນຂອງວິທະຍາໄລສັນຕິບານປະຊາຊົນເລກ 2 ໂດຍການເຂົ້າຮ່ວມເປັນປະທານຂອງທ່ານພັນເອກ ປະລິນຍາເອກ ວິໄລພອນ ສຸລິວົງ ຫົວໜ້າວິທະຍາໄລສັນຕິບານປະຊາຊົນເລກ 2 ພ້ອມຄະນະ. ມີແຂກທີ່ຖືກເຊີນຈາກບັນດາຫ້ອງອ້ອມຂ້າງ, ພະນັກງານ, ຄູອາຈານ ແລະ ນັກສຶກສາເຂົ້າຮ່ວມຢ່າງພ້ອມພຽງ. ທ່ານພັນເອກ ປະລິນຍາເອກ ວິໄລພອນ ສຸລິວົງ ຫົວໜ້າວິທະຍາໄລສັນຕິບານປະຊາຊົນເລກ 2 ໄດ້ໃຫ້ກຽດຂຶ້ນບັນລະຍາຍເອກະສານເສີມຂະຫຍາຍທາດແທ້ມູນເຊື້ອປະຕິວັດຂອງກຳລັງປ້ອງກັນຄວາມສະຫງົບປະຊາຊົນຄົບຮອບ 64 ປີ ຄືວັນທີ 5 ເມສາ ປີ 1961 ຫາ 5 ເມສາ 2025 ໂດຍຍົກໃຫ້ເຫັນປະຫວັດການກຳເນີດ ແລະ ເຕີບໃຫຍ່ຂະຫຍາຍຕົວຂອງກຳລັງປ້ອງກັນຄວາມສະຫງົບປະຊາຊົນ, ສະພາບແວດລ້ອມກ່ອນການສ້າງຕັ້ງກຳລັງປ້ອງກັນຄວາມສະຫງົບປະຊາຊົນກ່ອນປີ 1961, ສາເຫດ, ຄວາມໝາຍ, ຄວາມສຳຄັນຂອງການສ້າງຕັ້ງກຳລັງປ້ອງກັນຄວາມສະຫງົບປະຊາຊົນ, ການກຳເນີດ ແລະ ເຕີບໃຫຍ່ຂະຫຍາຍຕົວຂອງກຳລັງປ້ອງກັນຄວາມສະຫງົບໃນແຕ່ລະໄລຍະ, ນັບຕັ້ງແຕ່ໄລຍະການກຳເນີດຂອງກຳລັງປ້ອງກັນຄວາມສະຫງົບໃນປີ 1961, ກຳລັງປ້ອງກັນຄວາມສະຫງົບກັບພາລະກິດຕໍ່ສູ້ປົດປ່ອຍປະເທດຊາດ ໄລຍະປີ 1961 ຫາປີ 1975, ກຳລັງປ້ອງກັນຄວາມສະຫງົບກັບການປົກປັກຮັກສາ ແລະ ບູລະນະລະບອບໃໝ່ ໄລຍະປີ 1976 ຫາປີ 1985, ກຳລັງປ້ອງກັນຄວາມສະຫງົບປະຊາຊົນກັບການປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ ໄລຍະປີ 1986 ຫາ 2016, ໄລຍະປີ 2017 ເຖິງປັດຈຸບັນ, ຍົກໃຫ້ເຫັນຜົນງານທີ່ພົ້ນເດັ່ນຂອງກຳລັງປ້ອງກັນຄວາມສະຫງົບປະຊາຊົນ, ທາດແທ້ ແລະ ມູນເຊື້ອອັນສະຫງ່າງາມຂອງກຳລັງປ້ອງກັນຄວາມສະຫງົບປະຊາຊົນ. ພ້ອມນີ້, ທ່ານພັນເອກ ປະລິນຍາເອກ ວິໄລພອນ ສຸລິວົງ ຫົວໜ້າວິທະຍາໄລສັນຕິບານປະຊາຊົນເລກ 2 ຍັງມີຄຳເຫັນເນັ້ນໜັກໃຫ້ຄະນະພັກ, ຄະນະບັນຊາ, ນາຍ ແລະ ພົນຕຳຫຼວດ ແລະ ນັກສຶກສາແຕ່ລະສະຫາຍ ເອົາໃຈໃສ່ເສີມຂະຫຍາຍທາດແທ້ຂອງກຳລັງປ້ອງກັນຄວາມສະຫງົບປະຊາຊົນ, ເພີ່ມທະວີການຈັດຕັ້ງປະຕິບັດແນວທາງປ້ອງກັນຊາດ, ປ້ອງກັນຄວາມສະຫງົບທົ່ວປວງຊົນຮອບດ້ານຂອງພັກ ໃຫ້ມີທັງປະລິມານ ແລະ ຄຸນນະພາບ, ມີຜົນສຳເລັດຕາມການມອບໝາຍ. ຕັ້ງໜ້າແກ້ໄຂບົດການຫຍໍ້ທໍ້ທີ່ເກີດຂຶ້ນໃນຖັນແຖວການຈັດຕັ້ງ ແລະ ໃນສັງຄົມ ເພື່ອເປັນແບບຢ່າງໃຫ້ແກ່ສັງຄົມ, ຫັນລົງກໍ່ສ້າງຮາກຖານຢ່າງແຂງແຮງ, ເປັນເຈົ້າການຊອກຮູ້ກຳແໜ້ນກົນອຸບາຍມ້າງເພທຳລາຍຂອງສັດຕູ ແລະ ກຸ່ມຄົນບໍ່ດີ, ກຳແໜ້ນສະພາບການສາກົນ ແລະ ພາກພື້ນ, ຊອກຮູ້ຮ່ຳຮຽນ, ກຳແໜ້ນການເຄື່ອນໄຫວຂອງປະຊາຊົນ, ເອົາໃຈໃສ່ຈັດຕັ້ງຜັນຂະຫຍາຍສາມທາດແທ້ ເຈັດມູນເຊື້ອ ຕາມທິດກໍ່ສ້າງ ແລະ ປັບປຸງກຳລັງປ້ອງກັນຄວາມສະຫງົບປະຊາຊົນ ໃຫ້ມີຄວາມປອດໃສ, ເຂັ້ມແຂງ ແລະ ໜັກແໜ້ນ. ຍົກສູງປະສິດທິພາບ ແລະ ປະສິດທິຜົນໃນການເຄື່ອນໄຫວວຽກງານກຳລັງປ້ອງກັນຊາດ, ປ້ອງກັນຄວາມສະຫງົບໃຫ້ນັບມື້ນັບສູງຂຶ້ນ. ຄົ້ນຄວ້າປັດໄຈທຶນຮອນປະກອບສ່ວນໃນການພັດທະນາພື້ນຖານວັດຖຸເຕັກນິກ, ວັດຖຸອຸປະກອນທີ່ທັນສະໄໝ, ຮັບໃຊ້ໃນການເຄື່ອນໄຫວວຽກງານ, ເຊື່ອມຊຶມມູນເຊື້ອ ແລະ ອອກແຮງຄົ້ນຄວ້າສຶກສາຮຽນບຳລຸງ ໃຫ້ມີລະດັບຄວາມຮູ້ຄວາມສາມາດ ໃຫ້ສົມຄູ່ກັບໜ້າທີ່ວຽກງານ, ມີຄຸນທາດການເມືອງທີ່ໜັກແໜ້ນ, ຫັນແຜນງານ, ໂຄງການທີ່ກະຊວງປ້ອງກັນຄວາມສະຫງົບປະຊາຊົນວາງອອກ ມາເປັນແຜນງານ, ແຜນການອັນລະອຽດ ແລະ ພ້ອມກັນຈັດຕັ້ງປະຕິບັດໃຫ້ມີຜົນສຳເລັດ. ສ້າງວຽກງານພາລາທິການກັບທີ່ ຕາມທິດ ສອຈ ເພິ່ງຕົນເອງ, ກຸ້ມຕົນເອງ ແລະ ສ້າງຄວາມເຂັ້ມແຂງດ້ວຍຕົນເອງ ເພື່ອພັດທະນາຊີວິດການເປັນຢູ່ຂອງອ້າຍນ້ອງໃນກຳລັງ ໃຫ້ມີຢູ່ມີກິນ, ເອົາໃຈໃສ່ການພົວພັນຮ່ວມມືກັບປະເທດເພື່ອນມິດຍຸດທະສາດ ເພື່ອຮັກຫອມສັນຕິພາບ ແລະ ປະເທດບ້ານໃກ້ເຮືອນຄຽງຕື່ມອີກ.